ຫາເສຍໄດ້ເນາະ ຕຸ້ຍເນາະ. ເອີ ແມ່ນອີ່ຫຼີ ກໍແມ່ນອີ່ຫຼີ. ຊິຫາໃສໄດ້. Comfortable ເບິດທຸກຄົນບໍ່? Yes. ສະບາຍເບິດທຸກຄົນຢູ່ບໍ່? ສະບາຍ ສະບາຍ. ອັນນີ້ແມ່ນຫຍັງນີ້ ເທິງນີ້ນະ ຄັກໆເລີຍນີ້. ໂອ້ ຄັກ ຄັກ ໂອ້ ໄຟມັນງາມເດ້. ແມ່ນ ແມ່ນ ເຂົາເຈົ້າເຮັດຄັກເນາະ. ເຮົາຢູ່ບ້ານເຮົາບໍ່ມີໄດ໋ນີ້ນະ. ມີແອເດ້ ມີແອ ບໍ່ເຫັນເດີ ແມ່ນບໍ່ເຫັນ ບໍ່ມີດອກ. ກໍແມ່ນຍົນ ກໍແມ່ນຍົນ ບໍ່ໄດ້ຂີ່ ບໍ່ຮູ້ເລີຍເນາະ. ບໍ່ມີ ໃຫຍ່ກວ່ານີ້ບໍ່ມີດອກ. ບໍ່ໄດ້ ຄັກໆນີ້ບໍ່ໄດ້ຄັກເລີຍ. ເອີ ແມ່ນ ນະ ຕຸ້ຍ experience ແນວອັນວ່າເຄີຍມີໄດ໋ ເຈົ້າໄປນຳໃຜນະ. ແມ່ນ ເຮົາກໍອ້າງຄຸນນະພາບເຮົາຢູ່ເນາະ ອ້າຍເນາະ. ເຮົາຈະໄດ້ສົມທຽບກັນໃນລະຫວ່າງລົດຄັນນີ້ກັບລົດຢູ່ພູຫັ້ນນະ. ໂອ້ ເຮົາບໍ່ໄດ້ຢືນຖ່າຍ. ເຂົ້າຫາປາກໍງ່າຍນະ. ອັນນີ້ເຂົ້າຫານ້ຳຂອງ ນ້ຳຂອງເດ້. ນີ້ຂົວຂ້າມນ້ຳຂອງໄວ້. ເບິ່ງໃນທ່າເຮືອ. ຝັ່ງນີ້ ທາງນີ້ທ່າເຮືອນີ້ ແຕ່ກີ້ມັນເຮືອໃຫຍ່ ມັນຫາເຮືອບັກຢູ່ຫັ້ນແຕ່ກີ້ນະ ເຮືອໃຫຍ່ຫັ້ນນະ. ເອີ ຂ້ອຍບໍ່ຈອດຢູ່ກາງຂົວ ຈອດແຄມຂົວ. ຢູ່ຜູ້ດຽວ. ໂອ້ ຫຼາຍຄັກເນາະ ຢູ່ຜູ້ດຽວເນາະ. ເພິ່ນມີເງິນຫຼາຍເຕີບເດ້ຫັ້ນນະ ມີເງິນໄດ້ນະ. ຂ້ອຍຖ່າຍໄວ້ແລ້ວເດ້ນະ. ວ້າວ ມາຈອງນຳລາວ. ແຕ່ແອທຳມະຊາດເນາະ. ລ້ຽງປາອີກເດ. ແຕ່ຂ້ອຍຈື່ວ່າບ່ອນນັ້ນມັນເຮືອໃຫຍ່ ມັນ ແມ່ນແລ້ວ ບ່ອນນັ້ນແຫຼະ. ງາມເນາະ ເຮືອນລາວເນາະ. ເຈົ້າຖ່າຍ ເຈົ້າບໍ່ຕ້ອງກົດທາງກາງ ມັນບໍ່ຊິຖ່າຍ ເຈົ້າຖ່າຍທີ່ບໍ່ກົດທາງກາງ ມັນເປັນເຈົ້າເລີຍ. ຮອດທ່າເຮືອແລ້ວພີ່ນ້ອງ ຂ້າມຂອງມາຫາເມືອງທ່າເຮືອ. ທ່າເຮືອນີ້ບໍ່ແມ່ນທ່າເຮືອອັນທ່ານາແລ້ງເດ້ ທ່າເຮືອໄຊຍະບູລີ. ທ່າເຮືອໄຊຍະບູລີ. ເຮືອນລາວງາມເນາະ. ມັນຢູ່ຈອມພູເລີຍ. ຄົນຢູ່ບ້ານນີ້ຈະຕ້ອງບໍ່ໄປໄຊຍະ ບ້ານນີ້ເດ້. ສະບາຍດີທຸກຄົນ ຕອນນີ້ພວກເຮົາກໍຢູ່ທ່າເຮືອ ເມືອງໄຊຍະບູລີ. ຕອນນີ້ກໍຊິລົງກັນຫາປັ້ນເຂົ້າຢູ່ນີ້. ນີ້ພີ່ນ້ອງເຮົາມາຈາກແຄນາດາ ສອງຜົວເມຍ. ເຂົາບໍ່ຍອມປ່ອຍກັບມາ. ອໍ ຫຼັກເມືອງບໍ່ນີ້? ເຂົາບໍ່ມີຊາຍແດນ ຊາຍແດນ ຜ່ານມາເມື່ອກີ້ແມ່ນຫໍຫຼັກເມືອງຂອງໄຊຍະບູລີ. ພີ່ນ້ອງ ມື້ນີ້ກໍມາເຖິງແລ້ວນະ ແຂວງໄຊຍະບູລີ. ຕອນນີ້ພວກເຮົາຍັງໄປຢາມພີ່ນ້ອງຈຳນວນໜຶ່ງ ຢູ່ໃນທີ່ນີ້ເປັນອາຈານພີ່ຂອງອາຈານຫຸມພັນ. ຕອນນີ້ພວກເຮົາກໍຈະໄປຢ້ຽມຢາມເພິ່ນ ຢູ່ດີມີແຮງຢູ່ບໍ່ ຈັ່ງໃດ? ຫົນທາງກໍວິບາກຄັກເນາະ. ຫົນທາງກໍວິບາກສົມຄວນ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ນີ້ ຄືກັນນີ້ ໂບດທີ່ພວກເຮົາຈະມາ ຄືໂບດບ້ານຫ້ວຍຊາວ ໄຊຍະບູລີເນາະ. ເຮົາຈະໄປໝູ່ບ້ານຂອງອາຈານກ່ອນ. ເຂົາໄດ້ຮັບຄວາມພົ້ນທຸກສິ່ງມາຈາກພະຄຸນຂອງພະເຈົ້າ. ວັນທີສອງ ຂໍສະແດງຄວາມຂອບໃຈສຳລັບອາຈານ ພ້ອມກັບທຸກທ່ານເປັນສິ່ງຂອງອາຈານມາເສຍສະຫຼະໂອກາດເວລາ ທາງໃກ້ທາງໄກ ຫຍຸ້ງຍາກລຳບາກ ແຕ່ລະທ່ານກໍພະຍາຍາມບຸກໜ້າບຶ້ງຕົວມາຈົນຈະຮອດເຖິງນຳ ຂໍຄວາມຂອບໃຈ ແລະ ກໍຕ້ອນຮັບທ່ານດ້ວຍຄວາມເຊື່ອໃນໃຈວ່າບໍ່ສຳເພາະແຕ່ເທື່ອນີ້ ຈະມີຕໍ່ໆໄປໃນການຕ້ອນຮັບກັນ ແລະ ເວົ້ານຳກັນ ປາກນຳກັນ. ແຕ່ກໍໜ້າເສຍດາຍ ເພາະເວລາເປັນຈໍໂພດ ມັນບໍ່ແມ່ນອັນນ່າໄວໂພດ ຈໍໂພດ ເພາະທ່ານເຮັດຫຍັງກໍຍາກ. ເພາະສະນັ້ນທຸກສິ່ງຢ່າງ ເພື່ອຄວາມຂອບໃຈ ສິດຍາພິບານອາຈານປະຈຳບ້ານຂອງພວກເຮົາ ທີ່ເສຍສະຫຼະໂອກາດເວລາມາຮ່ວມໄມ້ຮ່ວມມືກັນໃນມື້ນີ້. ກໍໜ້າເສຍດາຍ ຫຼາຍຄົນເຂົາເຈົ້າກໍອັນນ່າກຳລັງຈົນຈໍກ່ຽວກັບເກັບເຂົ້າເກັບນ້ຳ. ສະນັ້ນທຸກສິ່ງຢ່າງກໍເຊື່ອວ່າພະເຈົ້າຈະອວຍພອນພວກເຮົາ. ນອກຈາກນັ້ນ ເຮົາຈະລວມໃຈກັນໃນການອະທິຖານ ຮັບປະທານອາຫານສັບນີ້. ຂໍເຊີນທາງສິດຍາພິບານຊ່ວຍຜູ້ອະທິຖານຂໍພະພອນຈາກພະເຈົ້າ. ແລ້ວກໍກ່ອນອື່ນໝົດ ແລ້ວກໍໃນນາມອາຈານຜູ້ເປັນພໍ່ແມ່ໃນຄອບຄົວນີ້ ກໍຂໍເລົ່າສູ່ສິດຍາພິບານອາຈານຮູ້ວ່າ ໃນຄອບຄົວເຮົານີ້ທັງໝົດມີລູກນຳກັນສອງເຖົ້າ ມີລູກນຳກັນແປດຄົນ ຍິງສອງ ແປດຄົນນັ້ນ ປັດຈຸບັນນີ້ເວົ້າລວມແລ້ວ ອັນນ່າ ມີຫຼານຢູ່ 36 ຄົນ ແລ້ວກໍມີເຫຼນອີກ 37 ຄົນ ລວມທັງພໍ່ທັງແມ່ພໍດີ 159 ຄົນ. ໂອ້ ເຈົ້າ ກໍທຸກສິ່ງຢ່າງເປັນໝົດ ແລ້ວກໍເປັນຫ່ວງນຳວຽກງານຂອງພະເຈົ້າ ແລ້ວກໍຂໍໃຫ້ອາຈານ ແລະ ກັບພີ່ນ້ອງອະທິຖານເພື່ອສຸຂະພາບຂອງອາຈານ ເຖົ້າແກ່ແລ້ວ 94 ປີມານີ້. ໂອ້ ຫວັງເຊື່ອໃນໃຈວ່າພະເຈົ້າຈະນຳພາອວຍພອນທຸກວຽກງານຈະສະດວກສະບາຍ ບໍ່ຫຼາຍກໍໜ້ອຍ. ໃຫ້ອະທິຖານເພື່ອຄອບຄົວລູກຫຼານ ໃນການທຳມາຫາກິນ ການເຮັດໄຮ່ເຮັດນາ ແລ້ວກະທາງດ້ານຄວາມເຊື່ອ ພະເຈົ້າເປັນຜູ້ນຳພາໃຫ້ທຸກຄົນມີຄວາມເຊື່ອເຂັ້ມແຂງຕໍ່ໜ້າ ເພື່ອຈະເປັນແບບຢ່າງໃຫ້ແກ່ພໍ່ແມ່ປະຊາຊົນລູກຫຼານຕໍ່ໆໄປ. ກ່ອນໜ້າທີ່ອາຈານຈະອະທິຖານ ຂ້າພະເຈົ້າຢາກກ່າວກັບພີ່ນ້ອງອັນນີ້ ດ້ວຍຄວາມຮັກ ດ້ວຍຄວາມເຊື່ອທີ່ພວກເຮົາມີຢູ່ ເຖິງແມ່ນວ່າເສັ້ນທາງຈະລຳບາກ ພວກເຮົາກໍມາຮອດມາເຖິງກັນ ຍ້ອນພະຄຸນຂອງພະເຈົ້າ. ຖ້າບໍ່ມີພະເຈົ້າ ພວກເຮົາກໍບໍ່ເຫັນກັນ ພວກເຮົາບໍ່ມາຫາກັນ ບໍ່ຮູ້ກັນ. ພວກເຮົາຮັກກັນ ເພາະວ່າພະເຈົ້າຮັກພວກເຮົາກ່ອນ. ດັ່ງນັ້ນ ອາຈານສະຫວັດເປັນອາຈານຂອງອ້າຍຂອງຂ້າພະເຈົ້າ ຄືອາຈານດັອກເຕີບູນ. ຂ້າພະເຈົ້າກໍບໍ່ເຄີຍເຫັນເພິ່ນ ສະໄໝເພິ່ນເປັນຄຣິສຕຽນຢູ່ເມືອງລາວ ຂ້າພະເຈົ້າບໍ່ໄດ້ເປັນຄຣິສຕຽນເທື່ອຕອນນັ້ນຫັ້ນນະ. ຕອນນີ້ກໍຮັບໃຊ້ຄຽງບ່າຄຽງໄຫຼ່ກັບອ້າຍທີ່ຢູ່ຕ່າງປະເທດ ນັ້ນກໍມີຄວາມພາກພູມໃຈທີ່ເຫັນອາຈານມີອາຍຸສ່ຳນີ້ແລ້ວກໍຍັງຕັ້ງໝັ້ນຄົງໃນພະເຈົ້າຢູ່ ເຮັດໃຫ້ພວກເຮົາມີກຳລັງໃຈ. ນາຣີ ບາດໄດ້ຍິນຂ່າວວ່າເປັນ ສາວໜຸ່ມກັບອາຈານບຸນຈັນ ຜູ້ເປັນອ້າຍ ເພິ່ນກໍໝັ້ນຄົງຢູ່ກັບພະເຈົ້າ. ສາວໜຸ່ມຫຼາຍຄົນນີ້ ສະໄໝນັ້ນກໍບາງຄົນກໍໄປແລ້ວ ບາງຄົນກໍຍັງຢູ່. ສະນັ້ນນະ ເຖິງແມ່ນວ່າຂ້ອຍບໍ່ໄດ້ເປັນສາວໜຸ່ມນຳພວກເຈົ້າ ແຕ່ຮູ້ຈັກເຂົາເຈົ້າໝົດທຸກຄົນ ໃນສະໄໝນັ້ນ ເພາະບ້ານມັນຢູ່ມໍ່ໆໂບດເລີຍ ເກືອບຫັ້ນນະ. ແລ້ວກໍຈະຂໍແນະນຳທີມງານພວກເຮົາທີ່ມານີ້ ຜູ້ທີ່ຖ່າຍຮູບຫັ້ນຊື່ເພັດສະໝອນ ເປັນເມຍຂອງຂ້າພະເຈົ້າ ເພັດສະໝອນ ຜູ້ນັ້ນເພັດສະໝອນ. ໂອເຄ ແລ້ວອັນນີ້ມັນອ້າຍຂອງເພິ່ນ ພຸ້ນ ອັນນະ ເພິ່ນຊື່ອ້າຍຂອງເພິ່ນ ຊື່ອ້າຍວົງ ແລະ ເອື້ອຍຕຸ້ຍ ເອື້ອຍຂອງເພິ່ນຢູ່ທີ່ນັ້ນ ແລະ ຜູ້ຕໍ່ໄປຊື່ພັນ ອັນນີ້ເພິ່ນຢູ່ສະຫວັນນະເຂດນະ ເພິ່ນມາຈາກສະຫວັນນະເຂດມາຢ້ຽມຢາມ. ຜູ້ຕໍ່ໄປຊື່ຈອຍ ເປັນຊື່ໂບດຂອງເຮົາເອງ ແລ້ວກະຜູ້ຕໍ່ຈາກກອງຖ່າຍຫັ້ນຊື່ເຈມ ອາຈານໂບດເຮົາ ແລ້ວກະອັນນີ້ເພິ່ນເປັນເຈົ້າອາຈານຢູ່ໃນທ້ອງຖິ່ນຢູ່ຫຼວງພະບາງນີ້ ເພິ່ນມີບ້ານພັກ ຄື ຂໍແນະນຳຕົວເອງເລີຍ ອາຈານເວົ້າໃຫ້ເພິ່ນຟັງແດ່ ຊື່ຫຍັງ? ຊື່ເຂັມເພັດ ຊື່ເຂັມເພັດ ເພິ່ນເປັນອາຈານ ແລ້ວກະເພິ່ນມີບ້ານພັກຢູ່ຫັ້ນ ເມຍເພິ່ນເຊີນເລີຍ. ຂ້ານ້ອຍຊື່ບົວສະຫວັນ ບົວສະຫວັນ ໂດຍ ອັນ ພວກເຮົາກໍບໍ່ໄດ້ຮູ້ກັນມາກ່ອນ ແຕ່ເນື່ອງຈາກວ່າ ປີນີ້ພະເຈົ້າຈັດຕຽມເນາະ ແມ່ນ ແຕ່ເລື່ອງຂອງເຮົາ ຂອງພະເຈົ້ານະ ໃຫ້ພວກເຮົາເຫັນກັນທາງເຟສບຸກ ຂ້າພະເຈົ້າເປັນຜູ້ສອນ ແລ້ວກໍມີຢູ່ໃນເຟສບຸກ ກໍເລີຍຮູ້ຈັກກັນ. ດັ່ງນັ້ນຈຶ່ງຂໍແນະນຳໃຫ້ພີ່ນ້ອງຮູ້ວ່າ ດ້ວຍຄວາມຮັກ ດ້ວຍຄວາມເຊື່ອ ພວກເຮົາມາຮອດມາເຖິງກັນໄດ້ ເຖິງຫົນທາງຍາວໄກ ພວກເຮົາກໍມາກັນໄດ້ ແຕ່ເສຍດາຍບໍ່ມີເວລາຢູ່ນຳກັນດົນນານ ແຕ່ວ່າມີເວລາໜ້ອຍໜຶ່ງຢູ່ນຳກັນກໍດີກວ່າບໍ່ມີເລີຍເນາະ ອາຈານເນາະ. ແຕ່ພວກເຮົາກໍຢາກຮູ້ຈາກພີ່ນ້ອງເຫຼົ່ານີ້ແດ່ ແມ່ນໃຜແດ່ເນາະ ເວົ້າໃຫ້ພວກເຮົາຟັງແດ່. ມີນາຍບ້ານ ເຈົ້າເປັນນາຍບ້ານ ໂອ້ໂຫ ເປັນນາຍບ້ານ ອັນນີ້ກຳນັນແຕ່ໄທບ້ານ ເປັນລູກເຂີຍ ເປັນຜູ້ປົກຄອງ ເປັນລູກເຂີຍ ໂອເຄ. ອັນນີ້ ອັນນ່າ ນ້ອງຊາຍ ເງິນເປັນນີ້ ໂອເຄ ໂອເຄ ອັນນ່າ ຜູ້ນຸ່ງເສື້ອລາຍນັ້ນເປັນລູກກົບ ລູກກົບ ແມ່ນ ອັນນ່າ ຜູ້ທີສີ່ ອັນນັ້ນເປັນລູກຊາຍ ຜູ້ຢູ່ນຳ ອັນນ່າ ອາຈານນີ້ ໂອເຄ ລູກຊາຍ ກາຍຊາຍໄປເລີຍ ເພາະລູກນີ້ກໍເປັນລູກຜູ້ນ້ອງ ແຕ່ເປັນຜູ້ປົກຄອງ ໂອ້ ຂອງເຈົ້າ ຜູ້ຊ່ວຍ ຜູ້ຊ່ວຍຜູ້ປົກຄອງ ຈະແມ່ນອັນນ່າ ຄຳພູ ຄຳພູ ລາວຮຽນທາງອັນນ່າ KCC KCC ເປັນຜູ້ກ່ຽວຂ້ອງ ເປັນຜູ້ຊ່ວຍ ອັນນ່າ ຢູ່ໃນທີ່ ຄົນນັ້ນເດ້ ຄົນນັ້ນ ອັນນີ້ເປັນລູກຊາຍຜູ້ທີສອງ ເຈົ້າຜູ້ທີສອງ ໂອ້ ອັນນີ້ສາມີບຸລຸກ ອັນນີ້ເວົ້າລວມແລ້ວກໍຄືກັບລູກສາວ ເພາະວ່າກໍເປັນລູກຂອງຜູ້ນ້ອງ ແລ້ວກໍເພິ່ນກໍເປັນຜູ້ຊ່ວຍວຽກຢູ່ໃນໂບດ ດູແລ ດູແລ ອັນນ່າ ໂປໂລນີ້ເປັນລູກຊາຍຜູ້ທີເທົ່າໃດ? ໂປໂລເປັນລູກຊາຍຜູ້ທີສາມ ຜູ້ທີສາມ ທີສີ່ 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 ສາມ ສາມ ຊອຍ ຊາຍ ໂປໂລ ໂຍນາ ເຈົ້າ ເຈົ້າ ແລ້ວພວກເຮົາກໍຍິນດີເນາະ ໄດ້ຮູ້ຈັກກັນເນາະ. ຂໍເຊີນອາຈານເລີຍ ອາຈານ. ເອົາ ເພື່ອບໍ່ໃຫ້ເສຍເວລາ ອາຈານ ອັນນີ້ເປັນນ້ອງສາວ ນ້ອງສາວ ແລ້ວມາເປັນອັນນ່າ ສິດຍາ ອ້າຍລູກນ້ອງ ຊ່ວຍ ໂອ້ ເປັນ ໂອເຄ ເຊື້ອສາຍດຽວກັນ ເວົ້າລວມແລ້ວເປັນຄອບຄົວອັນໜຶ່ງອັນດຽວກັນ. ສະຫຼຸບແລ້ວບ້ານນີ້ເປັນຂອງເພິ່ນໝົດຜູ້ດຽວເລີຍນະ. ເອົາໃນບ້ານ ບ້ານທຸກໝົດເດ້. ຜູ້ດຽວ ຜູ້ທີ່ມາເປັນແລກເປັນເຂີຍ ສ່ວນຫຼາຍກໍເປັນລາວລຸ່ມແດ່ ລາວ ລາວຢາກກິນ ລາວລຸ່ມ ຖືວ່າເພິ່ນເປັນເຊື້ອສາຍຂອງອັບຣາຮາມ ໂອເຄ ແລະ ຖອດພະພອນໃນດ້ານຄວາມເຊື່ອໃນການຮັບໃຊ້ແລ້ວມັນ ແມ່ນໆໆ ມີທັງໝົດ ຢາກລາຍງານໃຫ້ຮູ້ວ່າປະຊາຊົນບ້ານນີ້ມີຈັກຄົນນີ້? ປະຊາຊົນທັງໝົດບ້ານນີ້ມີ 614 ຄົນ. ໂອ້ ໃນນີ້ມີຜູ້ຍິງ 300 ຄົນ ລວມທັງເດັກນ້ອຍ ແລະ ຜູ້ເຖົ້າຜູ້ແກ່ນະ. ແຕ່ສ່ວນຫຼາຍແລ້ວເຂົາເຈົ້າຢູ່ໃນນີ້ນີ້ ສ່ວນຫຼາຍແລ້ວເຂົາໄດ້ ສົມມຸດວ່າ ອັນຕົວຢ່າງຄື ອັນຜູ້ຮັບໃຊ້ພະເຈົ້ານີ້ນະ ເຂົາຮຽນພະຄຳພີ ຫຼັງຈາກວ່າໄດ້ຄວາມຮູ້ແລ້ວ ເຂົາບໍ່ຢູ່ບ້ານ ເຂົາໄປບ່ອນອື່ນພຸ້ນ ສ່ວນຫຼາຍກໍຢູ່ນະຄອນຫຼວງວຽງຈັນພຸ້ນແຫຼະ. ກໍຍ້ອນຫາຢູ່ຫາກິນ ຫາກິນແຫຼະເນາະ. ສຸດແລ້ວຢູ່ໃສກໍມີແຕ່ຄວາມເຊື່ອອັນດຽວກັນນັ້ນແຫຼະເນາະ. ແລ້ວພີ່ນ້ອງຢູ່ໃນໂບດເຮົານີ້ຫຼາຍປານໃດ? ກະຈຳນວນ 600 ປາຍ ກໍຢູ່ໝ່ອງ 200 ປາຍນະ ຜູ້ທີ່ເຂົ້າໂບດນະ. ໂອ້ ໄດ້ໜຶ່ງສ່ວນສາມແລ້ວ. ໂອເຄ. ເຈົ້າເນາະ. ສະມາຊິກສົມບູນ. ແຕ່ມັນຈະຫຼາຍແທ້ໆໃນຊ່ວງຄຣິສມາດ. ໂອ້ ຄົນ ເຮັດນ້ອຍຄົນນີ້ ຄົນໃຫຍ່ແມ່ ຄົນບ້ານເຂົາໝົດເລີຍ. ນອກຄົນໃດເດີນຄຣິສມາດ. ເຊີນອາຈານບັດເນາະ. ເອົາ ຈະມອບໃຫ້ທ່ານເນາະ. ພະເຈົ້າ ພະບິດາ ໂອກາດນີ້ພວກບັນດາສັນເສີນພະເຈົ້າ ຂອບຄຸນພະເຈົ້າສຳລັບການເດີນທາງຂອງບັນດາອາຈານ ແລະ ທີມງານທີ່ມາແຕ່ໄກແລະໄກ ທີ່ໄດ້ມາຢ້ຽມຢາມຖາມຂ່າວ ອາດຈະຈາກບ້ານຫ້ວຍຊາ ເມືອງໄຊຍະບູລີ ແຂວງໄຊຍະບູລີ. ໃນໂອກາດນີ້ກໍຂໍສຳລັບຄອບຄົວອາຈານສະຫວັດທີ່ເພິ່ນໄດ້ຕັກຕ້ອນຮັບສຳລັບເຂົ້າປາອາຫານ ກໍຂໍພະເຈົ້າຊົງຊຳລະອາຫານທີ່ພວກເຮົາໄດ້ດື່ມໄດ້ກິນນັ້ນ ໃຫ້ເປັນປະໂຫຍດສຳລັບຮ່າງກາຍ ບຳລຸງຮ່າງກາຍ ສຸຂະພາບແຂງແຮງ ອວຍພອນສຳລັບແມ່ຄົວທຸກຄົນທີ່ມີສ່ວນຮ່ວມໃນການປຸງແຕ່ງ ຂໍໄດ້ຮັບພະພອນມາຈາກພະເຈົ້າ ອວຍພອນສຳລັບພວກເຮົາທຸກຄົນທີ່ຈະໄດ້ດື່ມນຳກັນ ຂໍເຈົ້າອວຍພອນເຊັ່ນດຽວກັນ. ຂອບຄຸນພະເຈົ້າ. ທຸກສິ່ງນີ້ກາບທູນອະທິຖານບັງຄົມເຊີນໃນພະນາມສັກສິດຂອງອົງພະເຢຊູຄຣິດເຈົ້າ. ອາເມນ. ເອົາເຊີນເດີ ເອົາເຊີນເດີ. ໂອ້ ຂອບໃຈຫຼາຍໆ ທີ່ແຈ້ງ ອາຫານກະຄັກເນາະ ແມ່ເນາະ. ມື້ນີ້ອັນນີ້ໝູ ໝູ ຖ່າຍຮູບ ຖ່າຍໃຫ້ໄດ້ວ່າ ຖ່າຍຮູບເປັນຄົນ ຖ່າຍຮູບ ຖ່າຍພີ່ໄປພຸ້ນ ຖ່າຍພຸ້ນພີ່ ໄປຊິເລີຍແຫຼະ ຖ່າຍ ບໍ່ໄດ້ຖ່າຍ ຍັງ ພະເຈົ້າໄດ້ຈະຄິດພະເຈົ້າ ພະເຈົ້າຫຍັງ ໄກບໍ່ ບໍ່ຍັງ ບໍ່ຍັງຊື້ບໍ່ໄດ້ ບໍ່ຍັງ ໄກບໍ່ໄກປານໃດ ແຕ່ເສັ້ນທາງ ເສັ້ນທາງຍາກ ມັນຢູ່ສາມຄົນ ມາເປັນຊົ່ວໂມງ ແລ້ວກໍມາສົ່ງເຮຍ ແລ້ວບ້ານອັນນ່າ ຂຽນໄທອອກມາ ໄທໃຫ້ໝົດເລີຍ ຂຽນ ເຮັດວິດີໂອໃຫ້ໝົດເລີຍ ເພາະຈະໄດ້ອັນນ່າ ວິດີໂອໄວ້ເນາະ ເພາະວ່າຈະໄດ້ວ່າເປັນອັນນ່າ ມາຊ່ອຍ ມາຊ່ອຍຕົງນີ້ ກໍ່ສ້າງປີນີ້ ແລ້ວກໍເວລານີ້ກໍໃຊ້ການແລ້ວເນາະ ໃຊ້ແລ້ວແມ່ນບໍ່? ໃຊ້ແລ້ວບໍ່? ໃຊ້ເວລາ ກໍໃຊ້ເວລານີ້ເນາະ ນີ້ ເວລາຄຣິສມາສມາເດີ ຄຣິສມາສ ໂອ້ ຄຣິສມາສໄປກິນເຂົ້າຢູ່ນີ້. ບຸນເທິງເຮົາກໍຮູ້ ບຸນເທິງຢູ່ອົດສະຕາລີ ບຸນເທິງເປັນອັນນ່າ ກໍຊິວ່າ ຂ້ອຍເປັນຫົວໜ້າສາວໜຸ່ມ ບຸນເທິງເປັນສາວໜຸ່ມຂ້ອຍນະ. ອາຈານກຳມະ ຄົນໃນກາງ ອາຈານກຳມະນີ້ບໍ່ຮູ້ເວີຍ. ອາຈານກຳມະນີ້ ລາວເປັນຄົນຊາວບ້ານຊົນນະເຂດນີ້ ຢູ່ລາວຊຽງຂວາງ. ໂອ້ ໂອເຄ ໂອ້ ເດວິດຮອບຄອບເລີຍມານີ້. ເດວິດຮອບຄອບຢູ່ນີ້ ຢູ່ວຽງຈັນ ຢູ່ໄຊສະຫວ່າງນີ້ ຮູ້ຈັກໄຊສະຫວ່າງ. ໄຊສະຫວ່າງນີ້ແມ່ນຄົນຜູ້ທີ່ມາສ້າງ ແມ່ນອາຈານບຸນທາ ຢູ່ໂບດ ຕິດກັບພວກເຮົາຢູ່ພຸ້ນ. ໂອເຄ ດີແລ້ວນະ ໄປ ເຮົາກໍໄປເລື່ອງເພິ່ນຈັກໜ້ອຍເນາະ. ນີ້ອາຈານ ເພາະວ່າເພິ່ນກໍມາແລ້ວກໍເປັນປຸກເປັນຕັ້ງ ບໍ່ໄດ້ກິນເຂົ້າກິນນ້ຳເລີຍ. ໂອເຄ ດຽວເພິ່ນເຮັດໜັງສືໄປຫາເພິ່ນ. ແມ່ນ ພິຈາລະນາເບິ່ງ ເພາະອາຈານຖາມເພື່ອນ. ໂອເຄ. ທາງຫຼັງອາຄານນີ້ເພິ່ນກໍຢາກຈະໄດ້ອັນນ່າ ເຮືອນຄົວ ຊົມ ຈະໄດ້ບ່ອນຄຸກຢູ່ທຳກິນ ມ້ຽນເຄື່ອງມ້ຽນຂອງຢູ່ທາງຫຼັງນີ້ ທ່ານຜູ້ຊົມ. ຜູ້ໃດງາມກວ່າໝູ່? ຊີ້ມືຂຶ້ນ. ໂອ້ ຫຼາຍຄົນ. ໂອ້ ມີແຕ່ຜູ້ງາມໆເລີຍ. ຜູ້ໃດຮຽນເກັ່ງກວ່າໝູ່? ຫຼາຍຄືກັນ. ໂອ້ ມີແຕ່ຜູ້ເກັ່ງໆ ບັດນີ້. ຜູ້ໃດ ປ.4 ປ.3 ປ.2 ເອົາໃຫ້ແລ້ວ ຄັນຂ້ອຍໄດ້ແລ້ວອອກຈາກກຸ່ມຂ້ອຍ ເຂົາຂ້ອຍຮູ້ວ່າໄດ້ແລ້ວ ໂອເຄ. ເຂົ້າມາໃນເພນະ ຜູ້ໃດໄດ້ແລ້ວກໍອອກໄປນອກ. ເອີ ເຂົ້າມາ ເຂົ້າມາ ເຂົ້າມາກ່ອນ ແລ້ວຜູ້ໃດໄດ້ແລ້ວກໍອອກໄປ. ລຽງແຖວ ລຽງແຖວ ຢ່າຢູ່ກັນ ມີແຕ່ຜູ້ຍິງ ມີແຕ່ຜູ້ຍິງ ບໍ່ມີຜູ້ຊາຍ. ເອົາມາ ມານີ້ ມານີ້ ມາຢືນລຽງແຖວຢູ່ນີ້ ມາຢືນລຽງແຖວຢູ່ນີ້. ເລືອກຜູ້ຍິງເລີຍ ເລືອກຜູ້ຊາຍ. ຢືນ ຢືນ ແຖວ ສອງແຖວ ສອງແຖວໄປທາງຫຼັງນຳ. ເອີ ໄດ້ບໍ່ແຖວດຽວ? ອັນນີ້ກໍ ບໍ່ ເວົ້າຢູ່ພີ້ເລີຍ ອອກໄປເລີຍ. ເອີ ຜູ້ໃດໄດ້ແລ້ວໄປ ຜູ້ໃດໄດ້ແລ້ວກໍເວົ້າອີກ ຄັນຜູ້ໃດບໍ່ໄດ້ເຈົ້າກໍເຂົ້າມາເອົາ. ເອົາ ເຈົ້າໄດ້ແລ້ວບໍ່? ຍັງບໍ່ໄດ້ບໍ່? ໂອເຄ ໄດ້ແລ້ວ ໄດ້ແລ້ວ. ໄດ້ແນ່ ເອີ ຮຽນອັນນີ້ນະ ເອີ ຮຽນອັນນີ້ນະ ເປັນເດີ. ຜູ້ນີ້ບໍ່ເອົາລະຕິ ຕຸ້ຍໄລ່ແລ້ວ ມັນຊິໄປເພີ່ມພະລັງໄວ້. ເຈົ້າ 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 ເຈົ້າອວຍພອນ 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 ກັບມາ ກັບມາ ເຈົ້າອວຍພອນ. ແລ່ນເຂົ້າໂຮງຮຽນແລ້ວ ເຈົ້າອວຍພອນ ເຈົ້າອວຍພອນ ເຈົ້າອວຍພອນເດີ ເຈົ້າອວຍພອນເດີ ອວຍພອນ. ແລ່ນເຂົ້າໂຮງຮຽນແລ້ວບາດນີ້. ກ່ອນອື່ນຂ້າພະເຈົ້າ ອາຈານ ຮຸນພັນ ຜູ້ພົວພັນກັບອາຈານສະຫວັດ ບາງເລັກນ້ອຍກ່ຽວກັບວຽກງານຂອງພະເຈົ້າ. ຕອນບ່າຍມື້ນີ້ກໍມີຄວາມພາກພູມໃຈທີ່ເຫັນຍາດຕິພີ່ນ້ອງພວກເຮົາກະຕືລືລົ້ນໃນການຮັບໃຊ້ວຽກງານພະເຈົ້າ, ໂດຍສະເພາະທ່ານອາຈານເພິ່ນມີອາຍຸສ່ຳນີ້ ເພິ່ນເປັນແບບຢ່າງໃຫ້ແກ່ພວກເຮົາ. ແລະ ກ່ອນພວກເຮົາຈະຈາກລາກັນໃນມື້ນີ້ນະ ຂ້າພະເຈົ້າມີພະຄຳພີຢາກໃຫ້ພີ່ນ້ອງ ຢາກໃຫ້ພີ່ນ້ອງຈົດຄັກໆ ເພາະພີ່ນ້ອງຮູ້ຂໍ້ນີ້ແລ້ວ ແຕ່ວ່າອາດຈະບໍ່ສາມາດແຈ້ງແຍກໄດ້ນະ ເພາະວ່າເນື່ອງຈາກວ່າຂ້າພະເຈົ້າເປັນນັກຮຽນພະຄຳພີ ແລະ ຮຽນພະຄຳພີຢູ່ໃນປະເທດອາເມລິກາ 20 ປີ ບໍ່ມີຢ່າງອື່ນ ຮຽນຢ່າງດຽວ. ດັ່ງນັ້ນລາວກໍຢາກແບ່ງປັນພະທຳຂໍ້ນີ້ໃຫ້ພີ່ນ້ອງທຸກຄົນ. ເຮົາຮູ້ແລ້ວວ່າມັດທາຍບົດ 28 ຂໍ້ 19 ຂໍ້ 20 ວ່າຫຍັງແມ່ນບໍ່? ແຕ່ວ່າຕອນນີ້ຊິແບ່ງໃຫ້ພີ່ນ້ອງຮູ້ ຜູ້ໃດສາມາດເລົ່າໄດ້ບໍ່ ມັດທາຍບົດ 28 ຂໍ້ 19 ແລະ ຂໍ້ 20 ໄປເລົ່າໄດ້ບໍ່? ເຫດສະນັ້ນ ທ່ານທັງຫຼາຍຈົ່ງອອກໄປເປັນລູກສິດ ສອນເຂົາ ເຈົ້າໄປແລ້ວນັ້ນ. ໂອເຄ ຕໍ່ໄປ. ເຮົາຈະຢູ່ກັບທ່ານທັງຫຼາຍທຸກໆວັນຈົນໝົດວັນ. ເອີ ແມ່ນ ຂອບໃຈຫຼາຍໆ ເກັ່ງຫຼາຍ ເກັ່ງຫຼາຍ. ສະນັ້ນ ພະຄຳພີຕອນນີ້ ຂ້າພະເຈົ້າຊິຂໍແບ່ງເປັນສາມພວກດ້ວຍກັນ, ແຕ່ກ່ອນອື່ນຂໍພີ່ນ້ອງໄດ້ຮ່ວມໃຈອ້ອນວອນກ່ອນເນາະ. ຂ້າແຕ່ພະເຈົ້າ ພະບິດາຂອງຂ້ານ້ອຍ, ຂ້ານ້ອຍຮູ້ວ່າວັນນີ້ພະອົງຈະຊົງໃຊ້ມາຂ້ານ້ອຍມາໄກເຖິງບ້ານຫ້ວຍຊາວ ເພື່ອມາເວົ້າວ່າພະທຳຂອງພະເຈົ້າ, ເພື່ອມາປະຕິບັດຕາມນ້ຳພະໄທຂອງເຈົ້າທີ່ຊົງໃຊ້ພວກຂ້ານ້ອຍມາ. ຂ້າແຕ່ພະເຈົ້າພະບິດາ ຂໍຊົງນຳຂ້ານ້ອຍ, ຊົງນຳຍາດຕິພີ່ນ້ອງພວກຂ້ານ້ອຍ ຊຶ່ງເປັນລູກຂອງພະເຈົ້າ, ເປັນອ້າຍເປັນນ້ອງຂອງຂ້ານ້ອຍ, ໃຫ້ທຸກຄົນໄດ້ຮຽນຮູ້ ແລະ ເຂົ້າໃຈໃນສິ່ງທີ່ຂ້ານ້ອຍກຳລັງຈະເວົ້າວ່າ. ດັ່ງນັ້ນ ຂ້ານ້ອຍຈຶ່ງຂໍຝາກການເວລາສັ້ນໆນີ້ໄວ້ກັບພວກເຈົ້າຜ່ານໃນພະນາມຂອງພະເຢຊູເຈົ້າ. ອາເມນ. ອາເມນ. ເປົ້າທີໜຶ່ງ ເປົ້າທີໜຶ່ງ ພີ່ນ້ອງຂຽນຕຳນານທີໜຶ່ງ ແມ່ນຄຳສັ່ງໃຫຍ່ທີ່ເພິ່ນເວົ້າຢູ່ແລ້ວວ່າ ໃຫ້ທ່ານທັງຫຼາຍຈົ່ງອອກໄປ ແມ່ນຄຳສັ່ງໃຫຍ່ນີ້ນະ. ການອອກໄປຄັ້ງນີ້ ທີ່ພະຄຳພີສັ່ງນະ ບໍ່ວ່າໄປໃກ້ຫຼືໄກກໍຕາມ ແຕ່ໃຫ້ອອກໄປ. ລູກພະອົງຫຼາຍຄົນຍັງບໍ່ທັນໄປເທື່ອ. ເຖິງແມ່ນພວກທ່ານໄປໄກບໍ່ໄດ້ ເຮົາໄປໄກບໍ່ໄດ້ ເຮົາກໍໄປໃກ້. ໃກ້ຢູ່ບ່ອນໃດ? ຢູ່ບ່ອນຄອບຄົວເຮົາ, ບ່ອນອ້າຍເອື້ອຍນ້ອງເຮົາ, ບ່ອນພີ່ນ້ອງຂ້າງບົນຂ້າງເຮົານີ້ແຫຼະ. ເຮົາບໍ່ຕ້ອງໄປໄກ ເພາະວ່າເຮົາໄປໄກບໍ່ໄດ້. ແລ້ວພວກເພິ່ນໄປໄກໄດ້ ໃຫ້ເພິ່ນໄປ. ຂ້າພະເຈົ້າໄປໄກໄດ້ ຂ້າພະເຈົ້າໄປ. ເພາະວ່າພະເຈົ້າໃຊ້ແຕ່ລະຄົນບໍ່ຄືກັນ. ເຮົາຈະໄປໃກ້ໄປໄກປານໃດກໍຕາມ, ເຮົາແມ່ນຂ່າວປະເສີດອັນດຽວກັນ ແມ່ນບໍ່? ຂ່າວປະເສີດບໍ່ມີຫຍັງແຕກຕ່າງກັນ, ແຕ່ວ່າການໄປໃກ້ນີ້ມັນງ່າຍແບບນີ້. ເຮົາຮຽນຮູ້ແລ້ວວ່າສັງຄົມວັດທະນະທຳຂອງເຮົາຫັ້ນນະເປັນຈັ່ງໃດ, ເຮົາຢູ່ນຳເພິ່ນໄດ້ງ່າຍ. ແຕ່ການໄປໄກບາດນີ້ ເຮົາຕ້ອງຮຽນສັງຄົມເພິ່ນເດ້, ຮຽນວັດທະນະທຳເພິ່ນເດ້, ຮຽນການກິນເພິ່ນເດ້. ເພາະວ່າເພິ່ນບໍ່ຄືເຮົາ, ເຮົາຕ້ອງເຮັດໃຫ້ມັນຄືເພິ່ນ. ບາດນີ້ເຮົາໄປຫັ້ນນະ ເຮົາຊິເຮັດຄືເຮົາກໍບໍ່ໄດ້ ເມື່ອເວລາເຮົາໄປຫາເພິ່ນເດ້. ເຮົາຕ້ອງເຮັດຄືເພິ່ນ ບາດນີ້ນະ, ເພິ່ນເຮັດຈັ່ງໃດຄືເພິ່ນ. ອັນນີ້ແມ່ນການໄປ ແລະ ການໄປນັ້ນ ບັດນີ້ພະອົງເຈົ້າອັນທີສອງນີ້ໃຫ້ໄປນະ, ໃຫ້ໄປ ແຕ່ເວົ້າເລື່ອງພະເຢຊູເນາະ. ອັນທີສອງ ເພິ່ນໃຫ້ຂໍ້ມູນວ່າໄປເຮັດຫຍັງແດ່. ອັນທີໜຶ່ງສັ່ງໃຫ້ໄປ, ອັນທີສອງຂໍ້ມູນວ່າໄປເຮັດຫຍັງແດ່. ຕໍ່ໄປຕອນນີ້ເພິ່ນວ່າ ມານີ້ເພິ່ນບອກໄປເຮັດຫຍັງ? ໄປເທດສະໜາສັ່ງສອນເຂົາ ແມ່ນບໍ່? ບັບຕິສະມາເຂົາ ໃຫ້ເຂົາເປັນລູກສິດ. ດັ່ງນັ້ນ ໃຫ້ຈື່ໄວ້ຄັກໆວ່າ ເວລາເຮົາໄປນັ້ນນະ ໄປເທດສະໜາສັ່ງສອນ ບັບຕິສະມາເຂົາ ໃຫ້ເຂົາເປັນລູກສິດ. ແຕ່ພີ່ນ້ອງຄຣິສຕຽນຫຼາຍຄົນອອກໄປແລ້ວບໍ່ໄດ້ໄປເວົ້າເລື່ອງພະເຈົ້າ. ໄປເວົ້າເລື່ອງຕົນເອງ ວ່າໃນຊີວິດນີ້ຂ້າພະເຈົ້າເຮັດຫຍັງໃຫ້ພະເຈົ້າແດ່. ອັນນັ້ນເປັນຜິດຫຼັກການພະຄຳພີ. ເພາະວ່າເຮົາບໍ່ໄດ້ໄປອວດຕົນເອງ, ເຮົາຕ້ອງໄປເວົ້າເລື່ອງພະຄຳພີ ເລື່ອງພະເຢຊູເທົ່ານັ້ນ. ອັນນັ້ນຄືເຮົາຈະຕ້ອງໄປ ແລະ ໃນການໄປນັ້ນ ເຮົາຈະບໍ່ໄປດູຖູກຜູ້ໃດ, ເຮົາຈະບໍ່ດູລ່າວ່າປຽບຜູ້ໃດ, ເຮົາໄປນັບຖືເພິ່ນ. ເຂົ້າບ້ານໃດເຮົານັບຖືເພິ່ນ, ເພິ່ນກໍນັບຖືເຮົາ. ແມ່ນບໍ່? ເຮົາຮັກເພິ່ນ ເພິ່ນກໍຮັກເຮົາ. ດັ່ງນັ້ນ ມີບາງເທື່ອຄຣິສຕຽນນີ້ເຂົ້າໃຈຜິດ, ເຂົ້າໄປແລ້ວໄປວ່າໃຫ້ເພິ່ນໂລດ. ບໍ່ໄດ້, ເພາະວ່າພະຕ່າງໆ ພວກທີ່ຮຽນລາວນີ້ ພະຕ່າງໆນີ້ເຂົານັບຖືຢູ່ແລ້ວ. ເຮົາໄປເວົ້າໃຫ້ເຂົາເຈົ້າຜິດໃຈຫຼາຍ. ແລະ ອີກຢ່າງໜຶ່ງ ເວລາເຮົາອອກໄປນີ້ນະ ບໍ່ແມ່ນວຽກເຮົາຈະໄປເວົ້າເລື່ອງພະເຂົາເຈົ້າ. ວຽກເຮົາຄືໄປເວົ້າເລື່ອງພະເຢຊູເທົ່ານັ້ນ ແມ່ນບໍ່? ຄັນຖ້າເຂົາເຈົ້າຖາມເລື່ອງພະ ເຮົາບໍ່ຮູ້, ເຮົາບໍ່ດູຖູກເພິ່ນ, ແຕ່ເຮົາເວົ້າເລື່ອງເຮົາ. ນັ້ນຄືພະເຢຊູບອກອອກໄປ ສ້າງສາວົກ. ຄຳວ່າສ້າງສາວົກນີ້ ຢາກໃຫ້ພີ່ນ້ອງເຂົ້າໃຈຄຳວ່າສາວົກ ແລະ ອັກຄະສາວົກນີ້ແຕກຕ່າງກັນ. ມີຜູ້ໃດຮູ້ບໍ່ວ່າອັກຄະສາວົກແມ່ນຜູ້ໃດ? ສາວົກແມ່ນຜູ້ໃດ ພໍຮູ້ບໍ່? ສະເຫຼີຍເລີຍກໍໄດ້. ຄຳວ່າອັກຄະສາວົກ ແມ່ນ 12 ຄົນທີ່ເຫັນພະເຢຊູດ້ວຍຕານັ້ນ ຮ້ອງວ່າອັກຄະສາວົກ. ໃຫ້ພີ່ນ້ອງຂຽນໄວ້ໂລດ. ອັກຄະສາວົກແມ່ນວ່າຜູ້ທີ່ເຫັນພະເຢຊູດ້ວຍຕາ. ແຕ່ເຮົາໝົດທຸກຄົນນີ້ເປັນສາວົກ. ຄຳວ່າສາວົກແປວ່າ ຜູ້ໃດຮູ້ວ່າແປສາວົກແປວ່າຫຍັງ? ຜູ້ຕິດຕາມ. ວ່າຈັ່ງໃດກໍ? ຜູ້ຕິດຕາມ. ຖືກຕ້ອງ. ຜູ້ຮຽນຮູ້, ຜູ້ຕິດຕາມ, ຜູ້ຮຽນຮູ້ ແລະ ສຸດທ້າຍເປັນຜູ້ປະຕິບັດ ຈຶ່ງຮ້ອງວ່າສາວົກ. ເອົາໃໝ່, ສາວົກແປວ່າຜູ້ຕິດຕາມ, ຜູ້ຮຽນຮູ້ ແລະ ຜູ້ປະຕິບັດ. ດຽວນີ້ເຮົາຕິດຕາມແລ້ວ, ເຮົາຮຽນຮູ້ແລ້ວ, ແຕ່ການປະຕິບັດນີ້ມັນຍາກ. ດັ່ງນັ້ນ ຖ້າເຮົາບໍ່ໄດ້ການປະຕິບັດ, ເຮົາຍັງຂາດໃນການເປັນສາວົກ. ພີ່ນ້ອງເຂົ້າໃຈເນາະ? ບັດນີ້ ພວກນີ້ພວກສາວົກ ໝາຍຄວາມວ່າເຮົາໄປບໍ່ໄດ້ ເຮົາກໍຕ້ອງຮຽນ, ເຮົາກໍຕ້ອງຕິດຕາມພະເຢຊູ, ເຮົາບໍ່ຕາມຜູ້ອື່ນ ແລະ ເຮົາກໍຕ້ອງປະຕິບັດຕາມຄຳສອນຂອງພະອົງ ຈຶ່ງຮ້ອງວ່າສາວົກ. ເຮົາເປັນຜູ້ຮຽນ, ເຮົາໄປໃສເຮົາກໍຕ້ອງຮຽນ. ເດັກນ້ອຍເຂົາກໍເປັນຜູ້ຮູ້ວ່າເຮົາຮຽນນຳເຂົາ. ອັນນັ້ນແມ່ນຈຸດທີສອງທີ່ພວກເຮົາຈະເວົ້າກັນ. ສັ່ງສອນເຂົາໃຫ້ເຂົາເຈົ້າຮູ້ເລື່ອງຮູ້ລາວ ໃຫ້ເຂົາບັບຕິສະມາໃນພະນາມຜູ້ໃດ? ມາຣີ. ໃນພະນາມພະບິດາ ພະບຸດ ແລະ ພະວິນຍານບໍລິສຸດ. ໃນພະເຈົ້າສາມປາກ ໃນນາມພະບິດາ ພະບຸດ ແລະ ພະວິນຍານບໍລິສຸດ. ພວກເຂົາຈະບໍ່ປະພະເຈົ້າອົງໃດອົງໜຶ່ງ ເພາະວ່າພະເຈົ້າສາມອົງນີ້ເປັນອົງດຽວກັນ. ເຮົາຈຶ່ງຮູ້ແລ້ວວ່າພະເຈົ້າເປັນພະເຈົ້າສາມພະພາກ. ຄຳວ່າພະເຈົ້າສາມພະພາກ ຄືແປວ່າໃນພາກສະໄໝເດີມ ກັບປີເດີມນະ ແມ່ນພະເຈົ້າຢາເວ ພະເຈົ້າຢາເວ ຢາເວ ເຮົາວ່າ ຫຼັງຈາກພະເຈົ້າຢາເວມານີ້ ແມ່ນພະເຈົ້າພະເຢຊູ ໃນສະໄໝພະຄຳພີໃໝ່ ແມ່ນບໍ່? ແລະ ຫຼັງຈາກພະເຢຊູສະເດັດຂຶ້ນກັບໄປສະຫວັນແລ້ວ ເພິ່ນສົ່ງພະວິນຍານບໍລິສຸດມາຢູ່ກັບເຮົາ ຈຶ່ງຮ້ອງວ່າພະເຈົ້າສາມພະພາກ. ພະເຈົ້າສາມພະພາກນີ້ຈະບໍ່ເຮັດການໃນເວລາດຽວກັນ ເຮັດເວລາແຕກຕ່າງກັນ. ພະຄຳພີເດີມ ພະຄຳພີໃໝ່ ຫຼັງຈາກພະຄຳພີໃໝ່ ເຮົາວ່າພະເຈົ້າສາມພະພາກໃຫ້ເຂົາບັບຕິສະມາ. ດັ່ງນັ້ນ ຄົນບັບຕິສະມາຈຳເປັນຈະຕ້ອງຮັບດ້ວຍໃຈສະໝັກ ແລະ ກໍດ້ວຍຕໍ່ໜ້າຍາດຕິພີ່ນ້ອງທັງຫຼາຍ. ເພາະວ່າການຮັບບັບຕິສະມາຈຳເປັນຈະຕ້ອງຮັບແບບນີ້ນະ ເພາະວ່າມື້ໃດມັນເຮົາຂຶ້ນໄປສະຫວັນນະ ພະເຢຊູຈະຮັບເຮົາຕໍ່ໜ້າເທວະດາທັງຫຼາຍວ່າ ອັນນີ້ແຫຼະຄືລູກຮັກຂອງ ດັ່ງນັ້ນນະ ສັ່ງສອນເຂົາໃຫ້ຮັກສາທຸກສິ່ງໃດ ສຸດທ້າຍແມ່ນບໍ່ ມາຣີ? ຈົ່ງສັ່ງສອນເຂົາໃຫ້ນັບຖືສາລະພັດ ແປວ່າ ສາລະພັດແປວ່າຫຍັງ? ທຸກສິ່ງ. ສາລະພັດທີ່ຢູ່ໃນນີ້ນະ ສາລະພັດທີ່ຢູ່ໃນນີ້ໃຫ້ເຂົາເຮັດໝົດ ບໍ່ໃຫ້ຖິ້ມຈັກຂໍ້ ປະຕິບັດໝົດທຸກຂໍ້ໃນພະຄຳພີນີ້ນະ. ດັ່ງນັ້ນ ຍາກຫຼາຍພີ່ນ້ອງ ສາລະພັດ. ດັ່ງນັ້ນ ບັດນີ້ ໂອ້ຍ ຄືມາຍາກແທ້ ພະອົງເຈົ້າຂ້າ ຄືມາຍາກແທ້. ກໍເລີຍໄປສັ່ງສອນ ແຕ່ວ່າສຸດທ້າຍ ອັນທີສາມ ບອກພີ່ນ້ອງວ່າ ພະອົງສັນຍາ ສຸດທ້າຍນະ ສັນຍາວ່າໃດ ເຮົາຈະຢູ່ກັບພວກທ່ານທັງຫຼາຍຈົນໝົດກັບ. ເພິ່ນ ອັນນີ້ຄຳສັນຍາຂອງອັນທີໜຶ່ງ ໝາຍຄວາມວ່າສັ່ງໃຫ້ອອກໄປ, ອັນທີສອງ ເພິ່ນໃຫ້ຂໍ້ມູນໄປເຮັດຫຍັງແດ່ ແລະ ອັນທີສາມ ພະອົງສັນຍາວ່າຈະຢູ່ກັບເຮົາ. ພີ່ນ້ອງທີ່ຮັກແພງ, ໃນການທີ່ພະອົງຢູ່ກັບເຮົານີ້ ມີທັງຂໍ້ດີ ແລະ ຂໍ້ຕ້ອງລະມັດລະວັງ. ຂໍ້ດີຄືແນວໃດ? ຖ້າເຮົາມີບັນຫາ ພະອົງກໍຊ່ອຍເຮົາ, ແຕ່ຖ້າເຮົາອອກນອກທາງ ພະອົງກໍຈະຕີເຮົາ. ຖ້າເຮົາເຮັດບໍ່ດີ ພີ່ນ້ອງຟັງເດີ ບາງເທື່ອນີ້ອາຈານເພິ່ນບໍ່ເຫັນ ພີ່ນ້ອງ ເວລາໃຫ້ລັກເຮັດຢູ່ນອກນະ ແຕ່ຢ່າລືມວ່າ ເພາະວ່າພະອົງຢູ່ກັບເຮົາເດ້ ພະອົງເຫັນເດ້. ຫຼາຍທີ່ເຮົາລັກເຮັດບໍ່ດີ ມາໂບດທຳຊົງເປັນຄົນດີ ແມ່ນບໍ່? ອອກຈາກໂບດແລ້ວເຮັດເປັນອັນອື່ນນະ ຢ່າລືມວ່າພະອົງຊົງຢູ່ກັບເຮົາ ພະອົງຊົງເຫັນທຸກຢ່າງ. ມື້ນີ້ເຮົາເຮັດການມືດ ເຮັດການບໍ່ດີ ແຕ່ມື້ໜຶ່ງຈະຖືກເປີດເຜີຍ. ພີ່ນ້ອງທີ່ຮັກແພງເອີຍ ກ່ອນໜ້າມື້ນັ້ນຈະມາເຖິງນັ້ນ ຢາກຊັກຊວນພີ່ນ້ອງທຸກຄົນວ່າເຊົາເຮັດການມືດແຕ່ມື້ນີ້ເປັນຕົ້ນໄປຊະ. ເພາະຖ້າມັນຮອດແລ້ວ ມື້ນີ້ຊ້າເກີນໄປແລ້ວ ເພິ່ນຈະລົງໂທດເຮົາ. ນັ້ນແຫຼະ ພະຄຳພີຕອນນີ້ຫັ້ນນະ ສັ້ນໆ ແຕ່ມີສາມຕອນນະ ເພິ່ນຈະຢູ່ກັບເຮົາ ເພິ່ນຈະຄອຍຊ່ອຍ ຄອຍບອກເຮົາ ຖ້າເຮົາມີບັນຫາຕ່າງໆ ພວກເຮົາກໍລອງຖາມເຮົາ. ອັນນັ້ນແມ່ນພະຄຳພີທີ່ຂ້າພະເຈົ້າຢາກຝາກໄວ້ກັບພີ່ນ້ອງໃນຕອນບ່າຍມື້ນີ້ ແລະ ພະຄຳພີເຫຼັ້ມນີ້ເອງ ເຫຼັ້ມນີ້ເອງ ມີໃຜເຄີຍເຫັນພະຄຳພີເຫຼັ້ມນີ້ແດ່? ໃຜເຄີຍເຫັນບໍ່? ຂ້າພະເຈົ້າໄດ້ຂໍມາຈາກອາຈານເຂັ້ມເພັດ ເພາະຢູ່ອັນໂຮງແຮມເພິ່ນຫັ້ນມີສອງອັນ ສອງເຫຼັ້ມ. ພະຄຳພີເຫຼັ້ມນີ້ເປັນເຫຼັ້ມທຳອິດທີ່ມີສອງພາສາ ລາວ ແລະ ອັງກິດ. ຂ້າພະເຈົ້າເປັນຜູ້ເຮັດພະຄຳພີເຫຼັ້ມນີ້ ໃຊ້ເວລາ 20 ປີ ສ້າງເປັນເຫຼັ້ມນີ້ນະ. ມີອາຈານ ມີຫຼານຄົນໜຶ່ງນີ້ນະ ຄົນໜຶ່ງນະ ໃຊ້ເວລາ 20 ປີ ຈຶ່ງເຮັດພະຄຳພີເຫຼັ້ມນີ້ສຳເລັດ. ແລ້ວກໍພ້ອມກັນນັ້ນ ຫຼັງຈາກສຳເລັດແລ້ວຫັ້ນນະ ບໍ່ມີເງິນ ສຸດທ້າຍກໍມີຄົນມາຖວາຍເງິນໃຫ້ແກ່ພວກເຮົາ ພວກເຮົາຈຶ່ງໄດ້ເປັນເຫຼັ້ມນີ້. ບອກໃຫ້ແຈ້ງໆວ່າເຮົາໃຊ້ເງິນ 60,000 ໂດລາ ພິມພະຄຳພີນະ 10,000 ເຫຼັ້ມ. ດັ່ງນັ້ນ ເຮົາຈຶ່ງມີແຕ່ເຫຼັ້ມດຽວມື້ນີ້ ທີ່ມາມອບໃຫ້ແກ່ພີ່ນ້ອງ ຊິມອບໃຫ້ອາຈານເດີ ອາຈານນີ້ນະ ມອບໃຫ້ອາຈານ ຂ້າພະເຈົ້າກໍເຊັນໃຫ້ຮຽບຮ້ອຍແລ້ວ ຈະມອບພະຄຳພີເຫຼັ້ມນີ້ໃຫ້ອາຈານເດີ ອາຈານ. ພີ່ນ້ອງຖ່າຍຮູບໄປ ຖ່າຍຮູບເນາະ. ກ່ອນອື່ນກໍ ຢາມ ມາຢ້ຽມຢາມ ຈາກຕາມສາມເຮົາ ເພື່ອຊິໄດ້ມີ ຊັ້ນ ເຮົາພາວະນາຈາກພະເຈົ້າເຮົາ ຂໍສະແດງການຂອບຄຸນແກ່ພະຄຸນເຈົ້າ ແລະ ຂໍຂອບໃຈທີ່ອາຈານໄດ້ເສຍສະຫຼະເວລາ ເສຍສະຫຼະເງິນຄຳ ທີ່ໄດ້ເດີນທາງມາແຕ່ໄກແຕ່ໄກເນາະ ທີ່ມາຢ້ຽມຢາມ ຈາກພະເຈົ້າເຮົາ. ດັ່ງນັ້ນ ຂ້ານ້ອຍຂໍສະແດງຄວາມຂອບໃຈ ສຳລັບທຸກຄົນ ຂອງພີ່ນ້ອງ ທີ່ມີສ່ວນຮ່ວມໃນການຖວາຍເນາະ ໃນຕິບທີ່ເຮົາເຮັດນຳກັນນີ້ເນາະ. ຂໍໃຫ້ເຈົ້າທຸກຄົນ ຈົ່ງເປັນສັນຕິສຸກ ສຸຂະພາບເຂັ້ມແຂງ ແລະກະ ຈົ່ງເປັນສັນຕິສຸກ ຈົ່ງເປັນຄວາມສຸກ ແລະ ຄວາມສຸກມີມາຈາກພະເຈົ້າ. ດັ່ງນັ້ນ ຂ້ານ້ອຍ ແລະກະພ້ອມດ້ວຍຜູ້ຮັບໃຊ້ທັງໝົດ ນ້ອງທີ່ເຊື່ອ ຂໍພະເຈົ້າອວຍພອນອາຈານ ແລະ ທີມງານ ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກ ມີຄວາມຈະເລີນ ກ້າວໜ້າໃນການຮັບໃຊ້ພະເຈົ້າຕໍ່ໄປ ໃນການເດີນທາງຂອງເຮົາ ຂໍປອດໄພຈາກພະເຈົ້າ. ຂໍສະແດງຄວາມຂອບໃຈຫຼາຍໆ. ສາທຸ ຂອບໃຈກັນຂ້າ ລັດຕະນະ ສາທຸການແດ່ພະເຈົ້າ ຂ້າພະເຈົ້າ ໂອກາດນີ້ ລູກຊາຍລູກຍິງຂອງພະອົງໄດ້ເຂົ້າສູ່ການນະມັດສະການເວລາສັ້ນໆນີ້. ດັ່ງນັ້ນ ຂອບຄຸນພະເຈົ້າສຳລັບອາຈານ ທີ່ເພິ່ນໄດ້ແບ່ງປັນຖ້ອຍຄຳຂອງພະເຈົ້າໃຫ້ແກ່ພວກເຮົາທຸກຄົນໃນຄວາມຮັກທີ່ມັກງ່າຍ. ພະເຈົ້າ ຂອບຄຸນເຈົ້າອວຍພອນ ສຳລັບໂອກາດເວລາທີ່ເພິ່ນມາຢ້ຽມຢາມ ຄຣິສຕະຈັກຂອງພວກເຮົາທຸກຄົນ ທີ່ບ້ານຊາວເມືອງໄຊຍະບູລີ ແຂວງໄຊຍະບູລີ. ຊັ້ນໃນໂອກາດນີ້ເປັນເວລາທີ່ສົມຄວນທີ່ເພິ່ນໄດ້ເດີນທາງກັບ. ຂໍພະເຈົ້າອວຍພອນທີມງານອາຈານທັງໝົດ ໄດ້ຮັບຄວາມປອດໄພຈາກພະເຈົ້າ ໃຫ້ເດີນທາງດ້ວຍຄວາມ ການຊົງນຳມາຈາກພະເຈົ້າ, ພະເຈົ້າຊົງນຳພາທຸກຢ່າງໃຫ້ຕະຫຼອດປອດໄພ ໃນຮອດສະຖານທີ່ບ່ອນທີ່ພັກ ໃນບ່ອນຢູ່ຂອງເພິ່ນ. ເຈົ້າຂ້າ ຂໍພະເຈົ້າອວຍພອນ ແລະ ສິ່ງທີ່ເພິ່ນໄດ້ຖວາຍ ແລະ ສິ່ງທີ່ເພິ່ນໄດ້ຊ່ວຍເຫຼືອ ຄຣິສຕະຈັກເມືອງລາວ ພິເສດກໍຄື ຄຣິສຕະຈັກບ້ານທີ່ຊາວເພິ່ນຢູ່ ສິ່ງທີ່ເພິ່ນໄດ້ຖວາຍປະກອບສ່ວນ ສຳລັບຕຶກອາຄານ ບໍ່ວ່າໂບດ ແລະ ຕຶກອາຄານສະຖານທີ່ ບ່ອນກິນເຂົ້າ ວ່າຊັ້ນ. ຂໍພະເຈົ້າອວຍພອນໃຫ້ເພິ່ນໄດ້ຮັບ 60 ແລະ 70 100 ຕໍ່ ເປັນການຮັບຟັງຂອງພະເຈົ້າ ຊົງເອົາໄວ້ໃນພະຄຳພີມາລາຄີ ແລະ ກະສຸພາສິດບົດທີ 9 ແລະ ພະເຈົ້າຈະຊົງເຮັດໃຫ້. ເຈົ້າຂ້າ ຂໍພະເຈົ້າອວຍພອນທີມງານອາຈານ ແລະ ອາຈານທຸກຄົນ ແລະ ພີ່ນ້ອງທຸກຄົນທີ່ຢູ່ຄົນຢູ່ ມີແຕ່ຄວາມສຸກ ມີສັນຕິສຸກມາຈາກພະເຈົ້າ ເພື່ອຈະຮັບໃຊ້ພະເຈົ້າຕໍ່ໄປ. ຂໍພະເຈົ້າອວຍພອນທຸກຄົນ ແລະ ພີ່ນ້ອງທຸກຄົນທີ່ສະຫຼະເວລາເຂົ້າຮ່ວມການພົບປະ ແລະ ການມາຢ້ຽມຢາມຄັ້ງນີ້. ພວກຂ້ານ້ອຍເຊື່ອວ່າຈະບໍ່ສິ້ນສຸດພຽງນີ້ ແຕ່ຍັງຈະມີສືບໆຕໍ່ໄປ. ສຳລັບສິ່ງນີ້ ຂໍພະເຈົ້າອວຍພອນທຸກຄົນໂດຍການບຸນ ອະທິຖານໄວ້ຄວາມເຊື່ອໃນພະນາມອັນສັກສິດຂອງອົງພະເຢຊູຄຣິສເຈົ້າ. ອາເມນ. ເຈົ້າ ເຈົ້າ ເຈົ້າ. ຄັນວ່າເອື້ອຍບໍ່ເອົາອັນນ່າ ຝາກປ້າກໍບໍ່ຈື່ແຫຼະ.